ເອົ້າ ສະບາຍດີພີ່ນ້ອງ, ອັນນີ້ຄືພາບບັນຍາກາດອາຫານພື້ນບ້ານເດີພີ່ນ້ອງ. ອັນນີ້ອາຫານທຳມະຊາດຂອງເຮົາພີ່ນ້ອງ, ອາຫານຕົ້ນຕຳລັບ, ອາຫານທີ່ແຕ່ດຶກດຳບັນນະພີ່ນ້ອງ, ແຕ່ຄາວພໍ່ເຖົ້າແມ່ເຖົ້າເພິ່ນສືບທອດມາຫຼາຍເຊັ່ນຄົນນະພີ່ນ້ອງ. ອັນນີ້ຄືປີ້ງຊີ້ນແຫ້ງນະພີ່ນ້ອງ ກັບແຈ່ວໜຽວເຮົານີ້ພີ່ນ້ອງ, ກັບແຈ່ວປາແດກເຮົາ. ແລ້ວກະຢູ່ໃນກະປຸກນີ້ຊິແມ່ນແຈ່ວບອງເດີພີ່ນ້ອງເດີ. ແຈ່ວບອງນີ້ບໍ່ແມ່ນອອກມາຈາກຕະຫຼາດພີ່ນ້ອງ, ເຮັດກັບມືເລີຍເນາະພີ່ນ້ອງເນາະ. ໃຫ້ພີ່ນ້ອງເຫັນພາບບັນຍາກາດແຈ່ວບອງ. ອັນນີ້ກໍຖືວ່າລົດຊາດແບບທຳມະຊາດພີ່ນ້ອງ, ແບບພື້ນບ້ານຫັ້ນນະພີ່ນ້ອງ, ແຊບວ່າຊະເນາະພີ່ນ້ອງເນາະ. ກິນກັບປີ້ງຊີ້ນບໍ ແລ້ວກໍກິນຢູ່ຖຽງໄຮ່ຖຽງນາພີ່ນ້ອງ, ກໍຖືວ່າສຸດຍອດເລີຍ ແຊບ. ຫຼັງຈາກເພິ່ນແລ້ວ ເພິ່ນກໍໃສ່ກະປຸກຈັ່ງຊີ້ແຫຼະພີ່ນ້ອງ, ເອົາໄວ້ກິນເຫິງ. ເພາະວ່າແຈ່ວບອງນີ້ສາມາດເປັນອາຫານທີ່ເກັບໄວ້ກິນດົນພີ່ນ້ອງເດີ ພີ່ນ້ອງເດີ. ຄ່ອຍເບິ່ງພາບບັນຍາກາດໄປນຳກັນພີ່ນ້ອງ. ແລ້ວເພິ່ນກໍມີລວກຜັກນີ້ແຫຼະພີ່ນ້ອງ, ເພິ່ນກໍກິນກັບລວກຜັກແດ່. ແລ້ວກໍຊິມີຜູ້ສາຍທິດ ເພິ່ນຊິກິນກັບ ພີ່ນ້ອງເດີ. ເອົາເບິ່ງ ລອງກິນເບິ່ງ ພີ່ນ້ອງເດີ. ຂໍພາບບັນຍາກາດ. ໃຫ້ພີ່ນ້ອງເບິ່ງພາບບັນຍາກາດອາຫານພື້ນບ້ານເຮົາ. ເທົ່ານີ້ເນາະພີ່ນ້ອງເນາະ, ເກັບພາບເລັກນ້ອຍ ຝາກພີ່ຝາກນ້ອງ. ຂໍຂອບໃຈຫຼາຍ.